ຂໍນ້ອມໄຫວ້ພະລັດຕະນະໄຕ ອັນເປັນຮົ່ມໂພໄຊໃນບໍວອນພະພຸດທະສາສະໜາ. ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ສອນ ນິນແກ້ວນາມ ກຳມະການ ອປສ ນະຄອນຫຼວງວຽງຈັນ, ປະທານ ອປສ ເມືອງສີສັດຕະນາກ ທີ່ເຄົາລົບແລະນັບຖືຢ່າງສູງ. ຂໍນ້ອມນະມັດສະການພະອາຈານມະຫາໄມ, ພະອາຈານນິລັນດອນ ທີ່ເຄົາລົບແລະນັບຖື. ຈະເລີນສຸກສະບາຍດີມາຍັງຍາດຕິທຳ ກັນລະຍານະທຳທັງຫຼາຍທຸກທ່ານ. ເຖິງແມ່ນວ່າພວກເຮົາຈະໄດ້ເຂົ້າຟັງທຳເປັນຈຳນວນໜ້ອຍໃນຄ່ຳຄືນຂອງມື້ນີ້ກໍຕາມ, ແຕ່ຄ່ຳຄືນມື້ນີ້ເປັນຄ່ຳຄືນທີ່ເຕັມໄປດ້ວຍຄວາມເມດຕາເອື້ອອາຣີ, ເຕັມໄປດ້ວຍຄວາມກະຕັນຍູກະຕະເວທິຕາຂອງບຸດຫຼານທີ່ສຳນຶກຄຸນໃນດ້ານຄຸນນະທຳ, ຈະລິຍະທຳທາງພຸດທະສາສະໜາ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວ ເຊິ່ງສືບທອດກັນມາແຕ່ບູຮານນະການ, ເຖິງນັບໄດ້ວ່າເປັນສະໄໝອະລະຫັນຕະການ, ສະໄໝພຸດທະການ, ອະລະຫັນຕະການ ແລະ ປັດຈຸບັນນະການ. ຖືວ່າພວກເຮົານີ້ກໍລ່ວງເລີຍມາສາມການ. ນັ່ງຕາມສະບາຍ, ໂຍມແມ່ນັ່ງຕາມສະບາຍເນາະ, ບໍ່ຕ້ອງເຄັ່ງຄຽດ, ຄືຊິເມື່ອຍແຮງນັ້ນແຫຼະ. ເບິ່ງເບິດມື້ເບິດເວັນ, ນັ່ງຂັດຕະໝາດກໍໄດ້ ຄັນບໍ່ອາຍ, ຄັນເມື່ອຍແຮງ ຫຼື ຢຽດຂາໄປທາງພຸ້ນກໍໄດ້, ອີງເສົາກໍໄດ້. ໃຫ້ອົດທົນຢູ່ນຳຄູບາລູກຄູບາຫຼານ. ກ່ອນອື່ນຕ້ອງສັນລະເສີນ ແລະ ຂອບໃຈພະອາຈານ ປທ ນິລັນດອນ, ອາດຈະເວົ້າໄດ້ວ່າພະໜຸ່ມນ້ອຍ ເປັນຜູ້ລິເລີ່ມໃນການຈັດກິດຈະກຳຟັງທຳ ສຳນຶກໃນບຸນຄຸນບິດາມານດາ ສຳລັບພະສົງເດ້, ບໍ່ໄດ້ກ່ຽວກັບອອກຕົນຍາດໂຍມ ຫຼືວ່າໂຄງການບວດເນນ, ເປັນຄູບາເນາະ, ບໍ່ກ່ຽວກັບຈົວ, ບໍ່ກ່ຽວກັບພໍ່ອອກແມ່ອອກ, ເປັນຄູບາທີ່ຢາກໃຫ້ປາລົບເຖິງຄູບາ ຫຼືວ່າພະພິກຂຸທີ່ປະຕິບັດຕໍ່ບິດາມານດາ. ຄວາມຈິງກໍຫຼັກທຳກໍມີຫຼາຍ, ກໍຊິຂະຫຍາຍ ຊິຢາຍໄປຕາມສົມຄວນແກ່ການເວລາເນາະ. ບໍ່ເອົາຫຼາຍດອກ, ເບິ່ງໜ້າກໍຄືຊິຢາກເມືອນອນນີ້ແຫຼະ. ຈັກລູກໜຶ້ງເຂົ້າໄດ້ບໍ່? ມັນກິນເຂົ້າແລງແລ້ວລ້າງຖ້ວຍຢູ່ບໍ່ເດ? ມັນໜີໄປທ່ຽວຢູ່ບໍ່ເດ? ຊິວ່າ ຄິດສອງຈິດສອງໃຈຢູ່. ນັ່ງສະມາທິກໍຂວາຍ່າງໜໍ ຊ້າຍຍ່າງໜໍ ຍຸບໜໍ ພອງໜໍ ກໍບໍ່ເປັນອັນກິນອັນນອນ, ບໍ່ເປັນອັນເຮັດອັນທຳ. ແມ່ນບໍ່ລະ? ຊັ້ນໃດມັນ ສະມາທິຄົນເຮົາມີປະມານບໍ່ເກີນ ເກັ່ງສຸດເນາະ 1 ຊົ່ວໂມງ ທີ່ໂຟກັສໃນເລື່ອງດຽວ. ເກັ່ງສຸດແຫຼະ ຫຼຸດລົງມາກໍ 45 ນາທີ 30 ນາທີ 20 ນາທີ. ຍິ່ງເປັນລູກຫຼານໄວລຸ້ນນີ້ ບໍ່ເກີນ 5 ນາທີ 10 ນາທີ ເຂົາຈະຢູ່ນຳເຮົາ, ເຂົາຈະໂຟກັສໃນເລື່ອງນີ້ເນາະ. ສ່ວນຫຼາຍກໍແວັບໂລດແມ່ນບໍ່ລະ? ເຮົານັ່ງຢູ່ນີ້ກໍແວັບໄປຫຼາຍເທື່ອແລ້ວເດ້ ໃນຈິດຫັ້ນນະ. ເພາະວ່າຕາໄປເຫັນ ຈິດມັນກໍຄິດ ມັນກໍປຸງແຕ່ງ ສັງຂານມັນກໍປຸງໂລດແມ່ນບໍ່ລະ? ໂອ້ ພະອາຈານອົງນີ້ເປັນໃຜນໍ ມາຈາກໃສນໍ? ແມ່ນບໍ່ລະ? ອາຍຸຈັກປີເດ້ ເພິ່ນຊິວ່າໄດ້ຫັ້ນນະ. ເຖົ້າປານໃດແດ່ນໍ ເພິ່ນຊິວ່າເດ້. ມັນປຸງໄປເລື້ອຍໆ ແມ່ນບໍ່ລະ? ຈິດເຮົາກໍຢ່າມັນ ກໍປ່ອຍມັນດີ້ນລົນໄປ ປ່ອຍມັນໄປ. ແຕ່ວ່າສຳຄັນຄືຕ້ອງຮູ້ທັນມັນຫັ້ນນະ. ຊິບັງຄັບບໍ່ໃຫ້ມັນຄິດບໍ່ໄດ້ດອກເນາະ. ເພາະສະນັ້ນ ພະອາຈານນິລັນດອນຖືວ່າຈັດກິດຈະກຳແບບບູລະນາການ. ຈັ່ງໃດຈະມາບູລະນາການ? ປະສົມປະສານປະຍຸກເນາະ ແອັບພລາຍເນາະ ປະຍຸກ. ເຮັດຈັ່ງໃດ? ອ້າວ ແຫ່ພະໄຕປິດົກ ເພິ່ນວ່າ ແຫ່ພະໄຕປິດົກ ເພິ່ນວ່າ ມາຟັງເສວະນາທຳ ເພິ່ນວ່າ ຟັງເສວະນາທຳແລ້ວຍັງບໍ່ໃຫ້ເມືອຢູ່ ມາປະຕິບັດທຳ ເອົາ ເດີນຈົງກົມ ຍ່າງ ນັ່ງສະມາທິ ແລ້ວຍັງບໍ່ແລ້ວຢູ່ ເດິກດື່ນເຕັມຄືນ ເຂົາໜີໄປຫຼິ້ນໄປທ່ຽວໄປກິນໄປຢາກ ເພິ່ນຍັງມານັ່ງຟັງຂ້ອຍເວົ້າຢູ່ ບັດນີ້ ກໍມັນໂພດມັນເຫຼືອ. ອັນນີ້ພວກນີ້ນັ່ງຢູ່ນຳໝູ່ນີ້ ຈື່ໜ້າໄວ້ເດີເທວະດາເອີຍ. ຂໍໃຫ້ພະເຈົ້າໃຫຍ່ຢູ່ເພຍວັດນີ້ຈື່ໜ້າໄວ້. ອັນນີ້ຄືນາງເທບທິດາ ທ້າວເທບພະບຸດນີ້ ສອງສາມຕົນ ສີ່ຕົນນີ້ນະ ໃຫ້ໄດ້ຂຶ້ນສະຫວັນຊັ້ນຟ້າພຸ້ນນະ ຕໍ່ໃສ່ນິລະພານພຸ້ນຊະ. ພະເຈົ້າໃຫຍ່ສັກສິດນີ້ເບິ່ງເອົາໄວ້ ນີ້ພວກນີ້ພວກບໍ່ສົນບ້ານສົນເມືອງ ພວກນີ້ມານັ່ງຢູ່ໃນວັດນີ້. ດຽວກໍຊິຄຳຖາມນະ ຊິຍ້ອງຫຼືວ່າຊິດ່ານີ້ເນາະ ຊິວ່າອີກເດ້ ຫຼືຊິຍໍຢັນບໍ່ ຫຼືຊິເຍີ້ຍ ແມ່ນບໍ່ລະ? ເພິ່ນເຍີ້ຍກູບໍ່ ເພິ່ນຊິວ່າເດ້ ຄຳຖາມນະ ມັນຜຸດຂຶ້ນມາໂລດເດ້ເນາະ. ເອົາ ຈັ່ງໃດກໍຕາມເນາະ ຖືວ່າແມ່ໆພໍ່ໆທັງຫຼາຍເນາະ ອົດທົນໃນທຳ ດີກວ່າອົດທົນໄປທ່ຽວ ດີກວ່າອົດນອນຍ້ອນເບິ່ງໝໍລຳເລື່ອງນະ. ອົດທົນຟັງພະເວົ້າ ມັນຄົນລະອົດທົນກັນໄດ໋. ອົດທົນນີ້ມັນຈະໄດ້ບຸນ ອົດທົນຕົວນັ້ນມັນຈະເມື່ອຍ ຫິວນອນ. ລອງເບິ່ງກໍໄດ້ເນາະ ອາດຕະມາເຫັນອາດຕະມາເອງເນາະ. ສິນໃດພາແມ່ອອກປະຕິບັດທຳ ຕອນນັ້ນບໍ່ທັນໄດ້ໄປເປັນຫົວໜ້າຫ້ອງການບໍລິຫານສູນກາງ ອປສ. ຫຼັງໆມານີ້ ຕັ້ງແຕ່ 2021 2022 ມາເຖິງປັດຈຸບັນ ບໍ່ໄດ້ພາແມ່ອອກປະຕິບັດທຳຢູ່ສະພານທອງ. ແຕ່ກີ້ແມ່ອອກຢູ່ສະພານທອງເຕັມທຸກວັນສິນເລີຍ ສິນແປດ ທຳອິດກໍເອົາແຕ່ສິນ 15 ຕໍ່ມາ FC ຂໍອີກ ເອົາ ຈັດໃຫ້. ຂໍຈັ່ງໃດ? ສິນແປດກໍຢາກມາ ເອົາ ກໍມາ ກໍເລີຍວ່າ FC ຂໍວ່າຊັ້ນ ເອົາ ຈັດໃຫ້ເດ້ ມາວ່າ. ຜູ້ໃດມີເງື່ອນໄຂ 15 ວັນມາເທື່ອໜຶ່ງກໍໄດ້ ຜູ້ໃດມີເງື່ອນໄຂ 7 ວັນມາເທື່ອໜຶ່ງກໍໄດ້ ເອົາໂລດວ່າ. ໄດ້ຮັບເປັນຫົວໜ້າຫ້ອງການແລ້ວ ໄປໄຫວ້ຢູ່ທາດຫຼວງ ງຽບກິບເລີຍສະພານທອງ. ແຕ່ກີ້ກໍພາປະຕິບັດ ຫົວຂໍ້ທຳນີ້ຈົນນັບບໍ່ໄດ້ເລີຍແຫຼະ ບັນຍາຍ ເພາະວ່າຈະສາຍໂປຣເຈັກເຕີໃຫ້ເບິ່ງທຸກອັນ ເອົາມາຂະຫຍາຍຄວາມໃຫ້ຟັງເນາະ. ວິປັດສະນາກຳມະຖານ 40 ຫຼັກການ ສະມະຖະກຳມະຖານ 40 ອາລົມ ເອົາມາເບິດເລີຍ. ນອກຈາກນັ້ນກະພະເຈົ້າ 10 ຊາດ 30 ຊາດ ເອົາມາເບິດ ມາໃຫ້ຟັງ ມາໃຫ້ເບິ່ງໄດ໋. ບັນຍາຍ 20 ສົນທະນາທຳ 20 ຈັ່ງຊີ້ນະ ໃຫ້ເພິ່ນປະກອບຄຳເຫັນນຳ ກໍຈະບໍ່ເຫງົານອນເນາະ. ປະຕິບັດທຳນີ້ເກືອບວ່າ 1 ຊົ່ວໂມງເນາະ ໄຫວ້ພະກໍ 1 ຊົ່ວໂມງ ເພາະວ່າແປແລ້ວກໍສູດມົງຄຸນພ້ອມ. ອາດຕະມາຈະເຮັດເປັນແພັກເກັດໄວ້ ໜຶ່ງ ສອງ ສາມ ສີ່ ເນາະ ນີ້ຈະເປັນແບບນັ້ນ. ກໍພວກນັ້ນກໍແມ່ນພວກບໍ່ສົນບ້ານສົນເມືອງແຫຼະ ມານອນຢູ່ວັດຍາມວັນສິນ. ຂ້ອຍກໍມີແຕ່ນຶກວ່າ ພະເຈົ້າໃຫຍ່ຢູ່ສິມສະພານທອງ ເບິ່ງເອົາເດີ ນີ້ພວກນີ້ ພວກນີ້ ເອົາເພິ່ນໄປເກີດເປັນເທວະດາພຸ້ນເດີເນາະ ຕໍ່ໄປສູ່ນິບພານພຸ້ນແຫຼະ ຊາດໜ້າ. ເພາະວ່າຄົນຮັກສາສິນຫ້ານີ້ ຈະໄດ້ໄປເປັນ ໜຶ່ງ ຕ່ຳສຸດຈະມາເກີດເປັນມະນຸດ ສູງຂຶ້ນໄປເປັນເທວະດາ ເທວະບຸດ ແລ້ວກໍຕໍ່ຍອດບຸນອີກໄດ໋ຫັ້ນນະ. ແທນທີ່ລົງຈາກຊັ້ນເທບແລ້ວຊິໄປຕົກຢູ່ສັດເດຍລະສານບໍ່ນີ້ ບໍ່ແມ່ນເດ້ ລົງມາເປັນມະນຸດຕ່ຳສຸດນະ. ເປັນມະນຸດກໍມະນຸດດີອີກໄດ໋ນະ ເປັນມະນຸດດີອີກໄດ໋ ຕໍ່ຍອດບຸນນີ້ຊິ ຕໍ່ໄປຂຶ້ນຊັ້ນພົມພຸ້ນແຫຼະບັດນີ້ເນາະ ເຖິງອະລະຫັນແລ້ວບັດນີ້. ມັນຕໍ່ຍອດບຸນແນວນັ້ນໄດ໋. ເພງເຂົາຮ້ອງນີ້ ລູກເທວະດາ ລູກເທວະດາ ມັນແມ່ນເຂົາຮ້ອງຫຼິ້ນໄດ໋ຫັ້ນນະ. ແຕ່ວ່າເດັກນ້ອຍມັນຂີ້ດື້ນີ້ແມ່ນແທ້ ອັນນັ້ນລູກເທວະດາ ແຕ່ວ່າຂອງແທ້ໄດ໋ເທວະດານະ. ເພິ່ນໄປເຫັນເຂົາສະແດງເນາະ ລູກເທວະດາ ນັກເລງນັ້ນແມ່ນລູກເທວະດານີ້ ມັນບໍ່ແມ່ນ ເທວະດາແທ້ໆ ພວກເຮົານີ້ນະ ແບບນັ້ນເນາະ. ອັນນັ້ນແມ່ຮັກພໍ່ຮັກຫຼາຍຈົນເອີ້ນວ່າເທວະດາ ຖືກສະໄໝຄູ່ມື້ແມ່ນບໍ່ລະ? ແມ່ນບໍ່ຕູ້? ແມ່ນບໍ່ແມ່ທັງຫຼາຍ? ອີນາງ ລຸກແມ້ ບາງເທື່ອກໍເອື້ອຍຮ້າຍ ຈະແມ່ນຂີ້ຄ້ານອີ່ນີ້ ກະຢ່າມັນ ມັນກຳລັງຂຶ້ນສາວ ຢ້ານມັນຂົນຕາບໍ່ມົກ ໃຫ້ມັນນອນຫຼາຍໆ. ໂອ້ຍ ຈະແມ່ນສາດ ສອນລູກຂີ້ຄ້ານແທ້ໆ ອັນນີ້ກໍໄດ້. ເອົາ ລູກກຳລັງຂຶ້ນສາວແມ່ນບໍ່? ກຳລັງແຍງ ຜິວພັນກຳລັງສົດໃສ ຢາກໃຫ້ລູກນອນຫຼາຍໆ ວ່າຊັ້ນ. ແມ່ໜຶ້ງເຂົ້າໃຫ້ກິນຄູ່ມື້ນີ້ແມ່ນບໍ່? ຢ້ານມັນຂົນຕາບໍ່ມົກ ເພິ່ນວ່າ. ໂອ້ຍ ບໍ່ມົກກໍເສີມເອົາຕົວະ ໄປຕິດເອົາຂົນຕາ ແມ່ນບໍ່? ຄູ່ມື້ນີ້ບາງເທື່ອຂ້ອຍໄປປະຊຸມຢູ່ມຽນມາປີກາຍນີ້ ເຂົາຕື່ນແຕ່ເດິກ ເຂົາໄປຄຸມເອົາແມ່ອອກ ຄົນນັ້ນບໍ່ເອີ່ຍຊື່ດອກ ລຸກ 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 ຮອດໂມງໄປແລ້ວ. ໂອ້ຍ ລາວວ່າລາວຈົ່ມ ແຕ່ງໂຕກໍບໍ່ທັນ ລາວວ່າ. ໄດ້ຍິນມາແນວນັ້ນ ເຈົ້າຂອງກໍແນມເບິ່ງ ໂດຍທີ່ຄືນົກເຄົ້ານີ້ເວີຍ ບໍ່ມີຂົນຕາ. ຄາວໜຶ່ງແນມມາຄິ້ວ ອ້າວ ບໍ່ມີຄິ້ວ. ຕອນເພິ່ນແຕ່ງໂຕ ຕອນຂຶ້ນເຄື່ອງບິນຈາກລາວໄປ ຄິ້ວກອງງາມໆ. ປ້າ ແມ່ອອກຈະແມ່ນຄິ້ວກອງປານຂາທະນູ ເໝືອນນາງຜຸດສະດີເນາະ ຄືໃນໃຈນະ. ບາດມື້ນັ້ນເພິ່ນຕື່ນນອນຟ້າວໄປປະຊຸມ ປານນົກເຄົ້າເດ້ ຄືໄກ່ດົກຂົນອອກເດ້. ເວົ້າໃສ່ບາງຄົນຢູ່ນີ້ວ່າຈັ່ງ ໂອ້ຍ ຂ້ອຍວ່າ ກະໂພດກະເຫຼືອແຫຼະ ກະເລີຍບໍ່ປາກດອກ. ລາວກະຈົ່ມ ຈະແມ່ນໂພດເນາະ ປະເທດອັນນີ້ ເພິ່ນວ່າ ຕື່ນເດິກຄຸມເຮົາບໍ່ຈັກທີ ໂອ້ຍ ເທື່ອໜ້າບໍ່ມາເດ້ ເພິ່ນວ່າ. ກອງປະຊຸມເປັນແນວນັ້ນເນາະ. ອ້າວ ອັນນີ້ຄືຮັກສາສິນຫ້າ ຈະມາເປັນມະນຸດ. ການເຈັບເຂົ້າຮັກສາສິນຫ້າໄດ້ ຄືພະອາຈານນີ້ ເປັນຫຍັງເພິ່ນຈັ່ງເອີ້ນພໍ່ເອີ້ນແມ່ມາ? ເປັນໜ້າທີ່ເພິ່ນ. ມີພະສາລີບຸດເປັນບຸກຄະລາທິຖານຢູ່ໃນພະສູດເດ້. ພະສາລີບຸດນີ້ ແມ່ເພິ່ນບໍ່ໄດ້ສັດທາໃດ ແມ່ເພິ່ນບໍ່ໄດ້ສັດທາພຸດທະສາສະໜາເລີຍ. ຍິ່ງເວົ້າໃຫ້ລູກຊ້ຳ ແມ່ນບໍ່ອາຈານມະຫາ? ໄປເຮັດຫຍັງ? ໄປບວດເຮັດຫຍັງ? ວ່າຊັ້ນ. ເພາະວ່າພະສາລີບຸດນີ້ເປັນອັກຄະສາວົກເບື້ອງຂວາທີ່ເລີດດ້ວຍປັນຍານີ້. ເພິ່ນເປັນພາມມາກ່ອນ ເປັນປຸໂລຫິດ ເປັນຜູ້ສະຫຼາດ ເປັນນັກປາດທັງຢູ່ໃນສົນໄຊ ຢູ່ໃນສຳນັກຂອງສົນໄຊເນາະ ໄດ ເປັນຄົນສະຫຼາດມາກ່ອນ ໄປບວດໄດ້ບັນລຸທຳທັນທີເລີຍ ບັນລຸທຳຕາມພະພຸດທະເຈົ້າເລີຍ ເກັ່ງເລີດດ້ວຍປັນຍາ. ພະໂມກຄັນລານີ້ອິດທິລິດສະຫາຍເພິ່ນເນາະ ຄະລີບຸດນີ້ ໄດ ເພິ່ນພະຍາຍາມຊວນເອົາແມ່ເພິ່ນມາສັດທາພຸດທະສາສະໜາ ຈົນວາລະສຸດທ້າຍຂອງຊີວິດເພິ່ນນະ ຈຶ່ງເອົາພໍ່ເອົາແມ່ເຂົ້າມາຟັງທຳ ເອົາພໍ່ແມ່ເຂົ້າໃນພຸດທະສາສະໜາໄດ້ ໄດ ຖືວ່າເພິ່ນພູມໃຈທີ່ສຸດເລີຍແຫຼະ ເຮັດໃຫ້ແມ່ສັດທາພຸດທະສາສະໜາ. ນີ້ທີ່ອາຈານເພິ່ນເຮັດນັ້ນນະ ເພິ່ນຈະເລີນຮອຍຕາມພະອະລະຫັນໄດ ແລະ ປະຕິບັດຕາມຄຳສອນ ຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເຊິ່ງຕັດສອນພະອະລະຫັນໃນສະໄໝນັ້ນ ໃນສະໄໝພຸດທະການ ຈົນມາເຖິງພວກເຮົາໄດ ທີ່ພະພິກຂຸເຮັດອັນແນວນີ້ຫັ້ນນະ ບໍ່ແມ່ນວ່າຫ້າວໄດ້ຫ້າວຄຶດ ບໍ່ແມ່ນ. ມັນມີໃນທີ່ມາຂອງຕຳລາ ຂອງພະສູດໃນພະໄຕປິດົກ ເອີ້ນວ່າບຸກຄະລາທິຖານເນາະ ເປັນບຸກຄົນ ເປັນທີ່ຕັ້ງ ເອົາບຸກຄົນເປັນອຸທາຫອນເນາະ. ອັນນີ້ຄືເລື່ອງໜຶ່ງຂອງພະສາລີບຸດ ແລະ ຍ້ອນເຂົ້າມາບັດນີ້ ໃນສະໄໝພະພຸດທະເຈົ້າເຮົາຈຳພັນສາຢູ່ພະເຊຕະວັນມະຫາວິຫານ ເຊິ່ງນາຍອະນາຖາບິນດິກະມະຫາເສດຖີໄດ້ສ້າງຖວາຍເນາະ ໄດ້ມີເສດຖີຜູ້ໜຶ່ງມີລູກຊາຍ ລູກຊາຍຄົນດຽວ ເຂົ້າກັບຍຸກສະໄໝພວກເຮົາແມ່ນບໍ່? ຂໍອະໄພເດີແມ່ທັງຫຼາຍ ໂດຍສະເພາະພີ່ປ້ານ້າອາ ຄົນໃນເມືອງໄດ້ລູກໜ້ອຍ ເປັນຫຍັງ? ສະໝອງຄຶດແຕ່ງານ ເຮັດແຕ່ວຽກ ຄຶດແຕ່ງານ ຢ້ານແຕ່ບໍ່ມີເງິນມີຄຳ ບໍ່ຢາກເອົາລູກຫຼາຍ. ເສດຖີສອງຜົວເມຍນີ້ໄດ້ລູກຊາຍຄົນດຽວ ສະໄໝພຸດທະການ ຢູ່ເມືອງສາວັດຖີຫັ້ນແຫຼະເນາະ ແລ້ວເຝົ້າທະນຸຖະໜອມລູກຊາຍຫັ້ນນະ ຢາກໃຫ້ລູກຊາຍນີ້ເຕີບໂຕໃຫຍ່ເປັນບ່າວຂຶ້ນມາ ໄດ້ອາຍຸການພໍສົມຄວນແລ້ວ ຫາຄູ່ຄອງໃຫ້ບາດນີ້ນະ ຫາຄູ່ຄອງໃຫ້ ຢາກໃຫ້ລູກຊາຍເອົາເມຍ ມາສືບທອດຕະກູນເດ້ ເພາະວ່າຕະກູນເສດຖີເດ້. ແຕ່ລູກຊາຍປະຕິເສດ ບໍ່ ລູກບໍ່ຢາກເອົາເມຍ ລູກຢາກບວດ ວ່າຊັ້ນ. ຊິແມ່ນອາຈານນິລັນດອນນີ້ບໍ່ຈັກບັດນີ້. ສອບຖາມເພິ່ນເບິ່ງເດີ. ແມ່ອອກບາງຄົນນີ້ກໍພິລຶກໄດ໋ ແນມເບິ່ງໜ້າພະ ເອ ພະອົງນີ້ກະເທີຍບໍ່ ເກບໍ່ ໂອ້ຍ ເຈົ້າຂອງວ່າ ຂ້ອຍເຫັນບາງສົບພໍ່ທ່ານພອງ ແມ່ອອກວ່າ ແມ່ອອກບາງຄົນເນາະ ຂ້ອຍກໍໄດ້ຍິນເນາະ ຂ້ອຍນັ່ງຢູ່ລຸ່ມເດ້ ພະຂຶ້ນນັ່ງຢູ່ເທິງ ຂ້ອຍ ຕອນນັ້ນບໍ່ແມ່ນຄິວຂ້ອຍເນາະ ຂ້ອຍນັ່ງຢູ່ທາງຫຼັງ ຕາຍ ຄູບາອາຈານຫຼໍ່ໆງາມໆມາບວດເບິດ ເພິ່ນວ່າ ເພິ່ນໂສກັນ. ຄັນເພິ່ນນັ່ງກໍມີສະຫງ່າລາສີແມ່ນບໍ່ລະ? ບາດນີ້ແມ່ອອກໜຶ່ງຜຸດຂຶ້ນມາ ມຶງໝັ້ນໃຈຊັ້ນບໍ່ວ່າເປັນຜູ້ຊາຍເບິດ ເພິ່ນວ່າ. ໂອ້ ໄປອີກແລ້ວ ຜູ້ນີ້ກໍໄດ້ ຕົວເອງກໍຕົກໃຈຢູ່ ຕົວເອງກໍໄດ້ ແມ່ນຕົກໃຈວ່າຕົວເອງບໍ່ເປັນຫັ້ນດອກຫວາ ຕົກໃຈ. ເພິ່ນໂສກັນໄດ໋ ແມ່ອອກຫັ້ນນະ. ນີ້ແຫຼະທີ່ອາດຕະມາວ່າເບິ່ງແລ້ວ ຈິດມັນແວບໄປໂລດ ແວບໄປແວບມານີ້ ກຳມະຖານ. ຈັກບໍ່ຮູ້ກັນວ່າ ສຸດແຕ່ແມ່ອອກຊິຕັດສິນ ເພິ່ນຮູ້ໄດ໋ຂ້ານ້ອຍ. ບາງເທື່ອກໍແມ່ອອກລູກຫຼານທີ່ມາເຮັດວຽກ ເພາະວ່າອາດຕະມາເຮັດວຽກຢູ່ຫ້ອງການ ອາດຕະມາຈະໃຊ້ຄວາມສາມາດຂອງຄົນຕ່າງກັນ. ອາຈານວັດອົງຕື້ນີ້ເວົ້າເຍີ້ຍຕະຫຼອດ ເປີຍ ເພິ່ນວ່າ ຫົວໜ້າຫ້ອງການໃໝ່ນີ້ ຈະແມ່ນສາດ ເພິ່ນວ່າ ພຸ້ນ ຈັກນາງທຽມ ຈັກໝໍດູ ຈັກເກຈິ ຈັກພິທີການ ເອົາມາເບິດ. ຜູ້ໃດເກັ່ງເລື່ອງຄອບຄວາຍບູຊາ ຜູ້ໃດເກັ່ງເລື່ອງເບິ່ງວາງແຜນອັນນີ້ ເອົາມາເບິດ. ທີ່ປຶກສາກໍພຸ້ນ ຮອງລັດຖະມົນຕີກະຊວງສຶກສາ ດຽວນີ້ເພິ່ນເປັນອະດີດໄປແລ້ວ. ອາຈານພວງວ່າ ປ້າ ພິລຶກເນາະ ລວມເກຈິພ້ອມອີກວ່າຊັ້ນ. ກໍເລີຍວ່າໃຊ້ຄົນຕາມຄວາມສາມາດ. ເຂົາຈະສະແກນໃຫ້ ຮູ້ຈັກຕິ ເຂົາສະແກນເນາະ ເວົ້ານຳເຂົາ ເວົ້ານຳເຂົາ ເຂົາວ່າອາຈານໃຫຍ່ອົງນີ້ເປັນອັນນີ້ເດ້ ອາຈານໃຫຍ່ອົງນີ້ເປັນອັນນີ້ ຄືມາຈ້ອງຫອງແທ້ ຄືໃນໃຈ. ແຕ່ວ່າກໍຍ້ອງເຂົາຢູ່ ເອີ ດີ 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 ນະ ເວົ້າສູ່ຟັງນີ້ດີແຫຼະ ໄດ້ວ່າ ຢ່າໄປເວົ້າສູ່ຍາທ່ານໃຫຍ່ຟັງໄດ໋ແຖວນັ້ນ ເຂົາບອກຂ້ານ້ອຍເບິດແລ້ວ ວ່າອົງນີ້ເປັນຈັ່ງຊີ້ ອົງນີ້ເປັນຈັ່ງຊີ້. ໂອ້ ເກັ່ງນະ ແມ່ອອກນະ ຂ້ອຍຍອມເລີຍ ຂ້ອຍຍອມ ຂ້ອຍຍັງເບິ່ງບໍ່ອອກໃດ໋. ບາງເທື່ອເພິ່ນເວົ້າໄປຫັ້ນນະ ອາຈານອົງນີ້ເປັນຈັ່ງຊີ້ ເຈົ້າຂອງ ແມ່ນບໍ່ບາ ຄືມາແມ່ນຄືກູແທ້ວະ ໂອ້ຍ ມາດຄືເຂົາວ່າ ແອັກ ແອັກ ເຂົາວ່າແອັກ ເອີ ຢ່າແຫຼະ ຖືວ່າຮູ້ແຫຼະ ຮູ້ແຫຼະ. ເອົາ ເວົ້າຫຼິ້ນ ແກມອີ່ຫຼີ. ເລົ່ານິທານຕໍ່ບາດນີ້ ລູກຊາຍຜູ້ນີ້ກໍເຂົ້າໄປບວດບາດນີ້ ໄດ ກ່ອນຈະເຂົ້າບວດເນາະ ແມ່ບໍ່ໃຫ້ບວດ ພໍ່ມາບໍ່ໃຫ້ບວດ. ເຫັນບໍ່ ພະພຸດທະເຈົ້າຈຶ່ງຫ້າມວ່າ ພິກຂຸທັງຫຼາຍ ຖ້າວ່າບິດາມານດາບໍ່ຍອມໃຫ້ບວດ ຈະບໍ່ເກີດອານິສົງ ຈະບວດບໍ່ໄດ້. ພິກຂຸທັງຫຼາຍຈະມາບວດເປັນ ນໍລະຊົນທັງຫຼາຍຈະມາບວດເປັນພິກຂຸ ຕ້ອງບໍ່ຕ້ອງໂທດອາຍາ ເຫັນບໍ່? ມີພັນລະຍາກໍຕ້ອງອະນຸຍາດຈາກພັນລະຍາ ບຸດຫຼຸດໄດ້ໃດຈາກແມ່ຫັ້ນໃດ ໄປເອົາເມຍປັບ ແມ່ບໍ່ມີສິດໄດ້ໃດ ແຕ່ຕ້ອງເມຍຫ້າມໄດ້ບາດນີ້ໃດ ຄັນເມຍຫ້າມບໍ່ໃຫ້ບວດກໍບວດບໍ່ໄດ້ອີກ. ຄືບາງອົງນີ້ສິກສຽງນາກໄປ ແລະຊິບວດພະເນາະ ເພິ່ນມາປ່ອຍນາກຫັ້ນນະ ສິກໄປໄປຕິດຜູ້ສາວຊະບາດນີ້ ບາດມື້ຊິບວດນີ້ ຜູ້ສາວບໍ່ຍອມໃຫ້ບວດ ແກ່ງຜ້າຂາວຂຶ້ນ. ອັນນີ້ບູຮານມີ ພວກເຮົາບໍ່ມີຄູ່ມື້ນີ້ ພວກຜູ້ຍິງເຂົາບໍ່ງໍ້ນີ້ແຫຼະ ໄປໂລດ ມຶງຢາກບວດກໍໄດ້ ກູຊິຫາຜູ້ໃໝ່. ເວົ້າຫຍອກແມວ ແຕ່ກີ້ເຂົາແກ່ງຜ້າຂາວຂຶ້ນສິມຫັ້ນ ອຸປະຊາຈະບວດບໍ່ໄດ້ໂລດໃດ໋ແມ່ອອກ. ອັນນີ້ເຫັນແທ້ເດ້ ຢ່າໄປບອກຫຼານສາວເດ້ວ່າ ມຶງມັກໄດ້ແກ່ງເອົາໂລດ ບໍ່ແມ່ນເດ້. ມີໃນບູຮານນີ້ ມີແທ້ເນາະ. ເພາະສະນັ້ນຖືກຕ້ອງຫ້າມເນາະ. ອັນນີ້ຄືກັນ ເສດຖີຜູ້ນີ້ຫ້າມ ກໍບວດບໍ່ໄດ້ ແຕ່ລູກຊາຍຂັດບາດນີ້ ປະທ້ວງ ປະທ້ວງແນວໃດລູກຊາຍ? ອົດເຂົ້າ ເອີຍ ຈະແມ່ນສານ ປະທ້ວງແບບອົດເຂົ້າ ບໍ່ກິນເຂົ້າກິນນ້ຳ ຖ້າແມ່ບໍ່ໃຫ້ບວດຈະບໍ່ກິນເຂົ້າ. ພໍດີເສດຖີຜູ້ນັ້ນມີສ່ຽວຜູ້ໜຶ່ງມາບາດນີ້ ໂອ້ຍ ເຖົ້າເອີຍ ໃຫ້ລາວບວດຊາ. ເວົ້າຄືຄົນຄູ່ມື້ນີ້ແຫຼະ. ມັນຢາກບວດກໍໃຫ້ມັນບວດໂລດ. ອັນນີ້ຂໍອະນຸຍາດໃຊ້ພາສາຊາວບ້ານ ສ່ຽວເພິ່ນເດ້ ສ່ຽວເພິ່ນຢູ່ເມືອງອື່ນມາຢາມກັນເນາະ. ໃຫ້ມັນບວດໂລດເຖົ້າເອີຍ ມັນອົດເຂົ້າດຽວມັນຕາຍເດ້ ເພິ່ນວ່າ. ໃຫ້ມັນບວດ ຈັກໜ້ອຍຫັ້ນ ມັນບວດໄປແລ້ວ ມັນໄປປ່າໄປດົງ ມັນອົດເຂົ້າ ບາງເທື່ອກະກິນຫຼາຍກິນໜ້ອຍ ແມ່ນບໍ່? ອາຫານພະບໍ່ໄດ້ຫຼາຍເດ້. ໄປເຮືອນບຸນນີ້ເຕັມພາເຂົ້າແມ່ນບໍ່ລະ? ແຕ່ບໍ່ມີເຮືອນບຸນ ເຂົ້າໃນບາດໄດ້ສ່ຳນີ້. ດຽວມັນກໍຢາກສິກດອກ ເພິ່ນວ່າ. ມັນເປັນລູກເສດຖີ ຈັກໜ້ອຍມັນກໍຢາກສິກ ເພິ່ນວ່າ. ໃຫ້ມັນບວດໂລດ. ເຫັນດີຕາມເຈົ້າເດີເຖົ້າເດີ ວ່າຊັ້ນ. ກໍເລີຍວ່າ ອ້າວ ລູກເອີຍ ບວດຊາ ຄັນເຈົ້າຢາກບວດກໍໄດ້. ລູກຊາຍດີໃຈໄປບວດເລີຍບັດນີ້ນະ. ພໍ່ແມ່ຫັ້ນໄດ້ແຕ່ເຝົ້າມອງວ່າ ລໍຖ້າວ່າ ມຶງ ຈັກໜ້ອຍມຶງກໍສິກ ຈັກໜ້ອຍມຶງກໍສິກ. ຢູ່ໄປຈົນເພິ່ນຕາຍ ມັນບໍ່ສິກບັດນີ້ນະ. ລູກຊາຍຜູ້ນັ້ນນະ ສອງເຖົ້າເພິ່ນນັ້ນ ຜົວຕາຍກ່ອນບັດນີ້ ເຫຼືອແຕ່ແມ່ ແມ່ກໍບໍ່ເຂັ້ມແຂງແນ່ເນາະ ກໍເຖົ້າແນ່ແລ້ວ. ຈາກເປັນເສດຖີຫັ້ນ ເມື່ອຜົວຕາຍແລ້ວ ຄົນໃຊ້ຂ້າທາດບໍລິວານນີ້ ຍາດເອົາຊັບສິນລາວຫັ້ນນະ. ລາວກໍເປັນຜູ້ຍິງເນາະ ຊິຫ້າມເຂົາກໍບໍ່ໄດ້. ຄົນໃຊ້ແຕ່ລະຄອບຄົວນີ້ ຍາດເອົາຊັບສິນລາວ ຍາດເອົາເຮືອນ ຍາດເອົາຊັບສົມບັດລາວ ຈົນລາວຫັ້ນຈົນບໍ່ມີອັນກິນ ຈົນໄດ້ໄປເປັນຂໍທານນະ. ເຈົ້າເບິ່ງແມ້ ພະອົງນັ້ນກໍປະຕິບັດທຳເນາະ ຢູ່ບັກຫຼາຍໆພັນສາ. ຄາວໜຶ່ງເຫັນຄົນໃນບ້ານ ຄົນເມືອງດຽວກັນນັ້ນແຫຼະ ໄປພໍ້ກັນ ໄປຖາມຂ່າວ ເປັນຈັ່ງໃດພໍ່ແມ່. ເອົ້າ ພໍ່ເຈົ້າຕາຍແລ້ວເດ້ ວ່າຊັ້ນ. ເບິ່ງແມ້ ບວດກໍບວດໄປເລີຍ ອົງນັ້ນກໍໄດ້. ລາວໂລດເສຍໃຈວ່າ ໂອ້ຍ ບວດກໍບໍ່ໄປລ່ຳໄປແລນະ ໄປເລີຍນະ ພໍ່ຕາຍນະ. ນີ້ແຫຼະ ເຂົາກໍບອກວ່າ ແມ່ເຈົ້ານີ້ເປັນຄົນຂໍທານແດ່ເດີ ບໍ່ແມ່ນເສດຖີແລ້ວ ແມ່ເຈົ້າເຖົ້າແຮງແລ້ວ. ລາວກໍຮີບອອກມາບັດນີ້ ຮີບລາຄູບາອາຈານມາ ອອກຈາກປ່າມາ ມານຳຫາແມ່. ໄປເຫັນແມ່ຂໍທານ ແມ່ກໍປ່ວຍພ້ອມ ກໍເລີຍຕັດສິນໃຈມາຢູ່ກຸຕິຢູ່ນຳພະພຸດທະເຈົ້າຫັ້ນແຫຼະ ຢູ່ໃນວັດເຊຕະວັນຫັ້ນ ຫຼັງໜຶ່ງນີ້ກໍປຸກກຸຕິນ້ອຍຫຼັງໜຶ່ງ ປຸກເຮືອນນ້ອຍຫຼັງໜຶ່ງ ກະຕູບນ້ອຍໃຫ້ແມ່ຢູ່ ພະອົງນັ້ນນະ. ແລ້ວກໍບິນທະບາດມາ ແລ້ວກໍມາລ້ຽງແມ່ ບິນທະບາດມາ ແລ້ວກໍມາໃຫ້ແມ່ກິນ. ລາວກໍບໍ່ຢາກບອກໃຜເນາະ ລາວກໍປິດງຽບຫັ້ນນະ ບໍ່ບອກວ່າອັນນີ້ແມ່ຂ້ອຍ ລາວກໍບໍ່ຢາກແນະນຳຫັ້ນເນາະ. ລາວກໍລອຍເຮັດນຳແມ່ຫັ້ນນະ ເພາະວ່າມັນຜິດວິໄນເດ້ ມັນມີວິໄນຢູ່ເດ້ ແມ່ນບໍ່ອາຈານມະຫາ? ລາວລອຍ ລາວກໍລີ້ເຮັດຫັ້ນແຫຼະ ແຕ່ວ່າມັນກໍບໍ່ພົ້ນສາຍຕາຂອງພິກຂຸທັງຫຼາຍ. ລາວອີ່ໂຕນແມ່ລາວ ລາວວ່າ ພໍ່ກໍບໍ່ໄດ້ເບິ່ງແຍງແລ້ວ ຊາດນີ້ຊິເບິ່ງແມ່ຈົນສຸດຂີດ. ແມ່ພັດເປັນຜູ້ຍິງແມ່ນບໍ່ລະ? ວິໄນວ່າ ພະພຸດທະເຈົ້າວ່າວິໄນຫັ້ນວ່າ ຈັບຕ້ອງກາຍຍິງດ້ວຍຄວາມກຳໜັດ ຕ້ອງມີຄຳວ່າດ້ວຍຄວາມກຳໜັດ ແລະ ເຈດຕະນາ. ຄຳວ່າກຳໜັດໝາຍຄວາມວ່າ ຄວາມມັກໃຄ່ໃນກາມາລົມ. ເພາະສະນັ້ນ ພະພຸດທະເຈົ້າເພິ່ນຈຶ່ງຫ້າມ ວິໄນຕົວໜຶ່ງເພິ່ນຈຶ່ງຫ້າມເລີຍວ່າຫ້າມສຳຜັດ. ອັນນີ້ຄືເຖລະວາດເຮົາໃດ໋ ບໍ່ແມ່ນມະຫາຍານ. ອາດຕະມາໄປເກົາຫຼີ ໄປມະຫາຍານ ໄປດູງານເພິ່ນເນາະ ນັ່ງສົນທະນາໂຕະມົນຫັ້ນນະ ເລຂາລາວເປັນຜູ້ຍິງ ຍາທ່ານໃຫຍ່ອົງນັ້ນ. ອາຈານຢູ່ໄທກໍຖາມເນາະ ອາຈານມະຫາເດ້ ມະຫາເຈັດ ເຈົ້າຢູ່ເປັນພະເກົາຫຼີກັບພະພຸດຄືກັນ ເປັນຫຍັງຄືຈັບຜູ້ຍິງໄດ້ ເປັນຫຍັງຄືກິນເຂົ້າກັບແມ່ອອກແມ່ຕົນ ເຂົາເຈົ້າກິນເຂົ້າພາດຽວກັນໄດ໋ພໍ່ ແຕ່ຄົນລະຈານ ນັ່ງກິນເຂົ້ານຳກັນໄດ໋. ອາຈານມະຫາອາດຊິບໍ່ເຫັນບໍ່ ຫຼືຈັ່ງໃດ ຂ້ານ້ອຍນີ້ປະສົບການເລື່ອງນີ້ສູງ ເພາະເຄີຍໄປປະຕິບັດທຳນຳເຂົາເຈົ້າ ເຄີຍໄປຢູ່ຊຽງໃໝ່ນີ້ກໍເຫັນຫຼວງພໍ່ຕິດນັນຫັນ ພະຫວຽດນາມຢູ່ຝຣັ່ງ ລາວກໍມາເຮັດກິດຈະກຳປະຕິບັດທຳຢູ່ຫັ້ນ 600 ບາດໃດ໋ ເຂົ້າຄອດນຳເພິ່ນຫັ້ນນະ. ແມ່ນຊິມາຟຣີແນວນີ້ໃດ໋ ຈ່າຍໄດ້ບໍ່? ສາມມື້ເທົ່ານັ້ນ 600 ບາດເດ້ແມ່ ເພິ່ນເອົາມື້ລະ 200 ບາດ. ຖາມວ່າຄ່າຫຍັງ? ໜຶ່ງ ຄ່າອາຈານສອນ, ສອງ ຄ່າອາຫານ, ສາມ ຄ່າທີ່ນອນພຸ້ນນະ. ຫ້ວຍ ເຈົ້າຂອງວ່າ ບາດບ້ານກູຄືມາຟຣີແທ້ ປານນັ້ນຍັງບໍ່ມີຜູ້ຢາກມາ ກູສອນບໍ່ເກັ່ງໄດ໋ນີ້ວ່າ. ຄົນເຕັມໄດ໋ຫັ້ນໃດ໋ ຄົນເຕັມເລີຍ. ສອນກໍສອນຢູ່ຣີສອດອີກເວີຍນີ້ນະ ແຕ່ວ່າມັນເປັນຣີສອດແບບກະຕູບກະຕູບຫັ້ນນະ ຄືກຸຕິນ້ອຍນີ້ແຫຼະ. ບັດຍາມຕົກຍາມແລງບາດນີ້ນະ ພະມະຫາຍານກັບແມ່ອອກນັ່ງກິນເຂົ້າ ໄປຕັກເອົາເຂົ້າມາກິນ. ພະເຖລະວາດ ມີພະໄທ ພະລາວ ພະກຳປູເຈຍ ພະພະມ້າ ສົນທະນາທຳ ນັ່ງກືນນ້ຳລາຍຢູ່. ໂອ້ຍ ຈະເປັນສາດທໍລະມານກູ. ກິນກໍກິນເຝີ ກິນອີ່ຫຍັງແບບຫອມໆ ມັນຫ້ວຍໆຢູ່. ແຕ່ເຂົາກິນເຈໃດ໋ ອາຫານເຈ ແບບກິນເຂົ້າແລ້ວລົມກັນແບບພໍ່ແມ່ພີ່ນ້ອງຫັ້ນນະ ຢູ່ເຮືອນຄອບຄົວເຮົາຫັ້ນນະ. ໂອ້ຍ ເຈົ້າຂອງວ່າ ຈັກມື້ແນວນີ້ກູບໍ່ມາເດີ ຊິມາໃຫ້ກູກືນນ້ຳລາຍນຳຢູ່ນີ້. ເປັນແນວນັ້ນເນາະ. ບາດໄປເກົາຫຼີຫັ້ນ ລາວວ່າ ຊິເປັນຫຍັງລາວວ່າ ລາວກໍຈັບແຂນແມ່ອອກໃຫ້ເບິ່ງ. ແຂນແມ່ອອກ ລູກສິດລາວຫັ້ນແຫຼະ ນາຍແປພາສາເດ້ ລາວເວົ້າເກົາຫຼີ ແມ່ອອກນະແປອັງກິດແມ່ນບໍ່ລະ? ນີ້ເດ້ ຂ້ອຍກໍຈັບໃຫ້ເບິ່ງ ຊິເປັນອີ່ຫຍັງລາວວ່າ. ໂອ້ຍ ສັກກະລີ ກູມາບວດເປັນມະຫາຍານເດ້ ຊິໄດ້ຈັບຄູ່ມື້ເລີຍເດ້ເຈົ້າຂອງນີ້ນະ. ບັນທຶກສຽງຂ້ອຍໄດ້ຫັ້ນເດ້ ແມ່ນບໍ່? ໂອ້ຍ ເຈົ້າຂອງວ່າ ກະໂພດກະເຫຼືອຫຼາຍເນາະ. ເພາະສະນັ້ນ ພະອົງນີ້ຫັ້ນ ລາວກະຈັບຫັ້ນແຫຼະເນາະ ເພາະວ່າຫຍັງ? ລາວເຊັດໂຕ ໄດ ເຊັດໂຕໃຫ້ແມ່ ປ່ຽນສິ້ນປ່ຽນເສື້ອໃຫ້ແມ່ ເອົາສິ້ນເອົາເສື້ອໄປຊັກໃນຫັ້ນໃດ ຂອງແມ່ບໍ່ສະບາຍເດ້. ລາວເຮັດ ລາວຕັ້ງໃຈຊິເຮັດສຸດທ້າຍໃຫ້ແມ່ ຈົນແມ່ລາວເສຍ ລາວເຮັດຫັ້ນນະ ລາວຊິຊົດເຊີຍໃນສິ່ງທີ່ລາວຖິ້ມປະພໍ່ແມ່ຫັ້ນນະ. ລາວຢາກສະແດງຄວາມກະຕັນຍູ ເອົາແມ່ມາປະຕິບັດທຳຢູ່ວັດ ເອົາແມ່ມາອຸປະຖາກ ແທນທີ່ແມ່ຊິອຸປະຖາກລູກ ລູກອຸປະຖາກແມ່. ເມື່ອລາວຕາຍໄປແລ້ວ ແມ່ຕາຍແລ້ວ ພິກຂຸກໍໂຈດຂານກັນບາດນີ້ນະ ມັນບໍ່ບາບບໍ່? ບໍ່ຜິດສິນບໍ່? ໄດ້ບຸນຢູ່ບໍ່? ໂສກັນຢູ່ເດ້ບາດນີ້ ກໍເລີຍຮ້ອນຮອດພະພຸດທະເຈົ້າ. ບາດນີ້ມີຄົນໄປລາຍງານພະພຸດທະເຈົ້າ ພະພຸດທະເຈົ້າກໍເອີ້ນພິກຂຸອົງນັ້ນມາຖາມ ແມ່ນບໍ່ ເຈົ້າເອົາຜູ້ຍິງມາຢູ່ກຸຕິ? ແມ່ນ ລາວວ່າ ຂ້ານ້ອຍໃຫ້ຢູ່ຄົນລະກຸຕິ ລາວວ່າ ໃຫ້ເພິ່ນຢູ່ກະຕູບ ລາວວ່າ. ຮະ ແມ່ນຫຍັງ? ອີ່ຫຍັງ? ບໍ່ໄຄກໍໄດ້ ຂ້ອຍມີແຮງຢູ່ ເອົາໄວ້ແດ່ລູກເອີຍ ໄປນັ່ງຟັງດີໆເຈົ້າ ຢ້ານແຕ່ເຈົ້າເຫງົານອນຫັ້ນ. ບໍ່ ຂ້ອຍນຶກວ່າລາວມາຄາຍຄຽດເຫງົານອນດອກ ນີ້ຂ້ອຍໄຄແລ້ວນີ້ ມື້ດຽວຂ້ອຍຍັງໄຄໄດ້ນະ. ຂອບໃຈເດີຕຸ້ຍເດີ. ມີແຕ່ເຈົ້າຜູ້ດຽວນີ້ລະຢູ່ວັດນີ້ ນີ້ກໍຜູ້ນີ້ເນາະ ນອກນັ້ນໜີໄປນອນເບິດແລ້ວ. ມີໃຜຊິຢູ່ນຳ ຈົນ 8 ໂມງປາຍພໍແຮງ. ພໍດີແລ້ວ ພະພຸດທະເຈົ້າໂຈດຖາມເນາະ ຕໍ່ໜ້າຄະນະສົງ ແມ່ນລະວ່າ ເອົາຜູ້ຍິງມາບໍ່? ແມ່ນ. ຜູ້ຍິງນັ້ນເປັນໃຜ? ພະພຸດທະເຈົ້າວ່າ ເປັນແມ່ຂ້ານ້ອຍ. ເພິ່ນເປັນຫຍັງ? ເພິ່ນບໍ່ສະບາຍ ພໍ່ກໍຕາຍ ຈາກເສດຖີນະມາເປັນຂໍທານ. ລາວກໍເລົ່າປະຫວັດໃຫ້ຟັງ. ເພິ່ນໃຫ້ແຕ່ງງານ ຂ້ານ້ອຍກໍບໍ່ແຕ່ງ ຂ້ານ້ອຍກໍເຂົ້າມາບວດດ້ວຍຄວາມສັດທາ ລາວວ່າ. ເຂົ້າປ່າປະຕິບັດ ໄດ້ຂ່າວວ່າພໍ່ກໍຕາຍ ແມ່ກໍເປັນຍາຈົກຄົນຂໍທານ ຂ້ານ້ອຍກໍເລີຍມາ ລາວວ່າ. ກໍໄດ້ມາຢູ່ນຳວັດນີ້ ແລ້ວກໍມາເອົາແມ່ມາອຸປະຖາກ. ພະພຸດທະເຈົ້າສັນລະເສີນ ເພິ່ນວ່າອີ່ຫຍັງ? ນິມິດຕັງ ສາທູຣູປານັງ ກະຕັນຍູ ກະຕະເວທິຕາ ເອຕະມັງຄະລະມຸດຕະມັງ. ການສະແດງຄວາມກະຕັນຍູ ອຸປະຖຳຄ້ຳຊູບິດາມານດາ ເປັນເຄື່ອງໝາຍຂອງຄົນດີ ແລະ ເປັນມຸງຄຸນແກ່ຊີວິດ. ນີ້ ນິມິດຕັງ ສາທູຣູປານັງ ກະຕັນຍູ ກະຕະເວທິຕາ ເອຕະມັງຄະລະມຸດຕະມັງ ເປັນມຸງຄຸນອັນປະເສີດ. ພະພຸດທະເຈົ້າສັນລະເສີນ. ສົມພໍໃນອອກຂ່າວພະສົງໄທເນາະ ຄູບາອົງນັ້ນເນາະ ອຸປະຖາກແມ່ ລາວກໍເບິ່ງແມ່ລາວ ສະແດງວ່າລາວຮຽນຮູ້ພະສູດໂຕນີ້ນະ ລາວຈຶ່ງກ້າເຮັດຫັ້ນນະ. ຮອດໂທລະພາບພຸ້ນໃດ ໄປນຳຖ່າຍເອົາລາວນະ. ລາວວ່າ ກໍຊິເປັນຫຍັງແມ່ຂ້ອຍ ລາວວ່າ ຂ້ອຍກໍບໍ່ໄດ້ມີຄວາມກຳໜັດອີ່ຫຍັງ ຂ້ອຍກໍເຊັດໂຕໃຫ້ແມ່ຂ້ອຍປົກກະຕິ ລາວວ່າ ຊັກສິ້ນໃຫ້ແມ່ ບັ້ນສຸດທ້າຍຂອງເພິ່ນ ເພິ່ນເອງກໍປະຕິບັດທຳ ລາວວ່າ ຖືສິນແປດພຸ້ນແມ່ລາວນະ ໄດ້ນັ່ງສະມາທິຈົນຕາຍຄາຜ້າຂາວນີ້ແມ່. ຢ່າລືມເດີ ມີຄົນຈື່ຊາດໄດ້ເນາະ ຕາຍຕອນເປັນແມ່ຂາວນະ ປະຕິບັດທຳ ກັບມາຊາດນີ້ ເກີດມາໂລດ ອາຍຸ 12 ປີ ແນມເຫັນຜີແລ້ວ ໂອ້ຍ ເຈົ້າຂອງວ່າ ເຈົ້າຊິບໍ່ເປັນຜີນຳເຂົາອີກແລ້ວບໍ່ນີ້ວ່າ. ເອົາ ຜີມັນກໍຕ້ອງເຫັນຜີແມ່ນບໍ່ລະ? ຄືຄົນຂ້ອຍກໍບໍ່ເຫັນໃດ໋ ແຕ່ວ່າຜູ້ໃດປະຕິບັດທຳເຖິງທຳນະ ກໍຈະແນມເຫັນຄືກັນ. ຜູ້ໃດໄດ້ຊານເນາະ ກໍຈະແນມເຫັນຄືກັນໃດ໋. ເພິ່ນຫາກບໍ່ເວົ້າ ພໍ່ແມ່ຄູບາອາຈານຫຼາຍອົງເພິ່ນບໍ່ເວົ້າ ເພິ່ນເຫັນໃດ໋ ແລະເພິ່ນສື່ສານຈິດໄດ້ອີກ. ຊານສີ່ນີ້ເພິ່ນກໍຮູ້ແລ້ວໃດ໋ ແມ່ອອກ. ໄດ້ຊານສີ່ນີ້ເພິ່ນກໍຮູ້ແລ້ວ ບໍ່ແມ່ນປະຕິບັດທຳມະດາເດ້. ຜູ້ໃດເຮັດແທ້ທຳຈິງຫັ້ນນະ ຜູ້ໃດເຮັດຫຼອກກໍບໍ່ເປັນ ກໍປົກກະຕິ ເສຍເວລາຊື່ໆ. ເປັນຈັ່ງໃດຈັ່ງວ່າຊັ້ນ ນາງສະມາທິ ອາຈານວ່າ ຍຸບໜໍພອງໜໍ ອີຫ່າມຶງ ບັກຫ່າມຶງ ແນວຈ້າກໍບໍ່ໄດ້ ຄິດດ່າໝູ່ຢູ່ພຸ້ນນະ ມັນໂກງເງິນກູ ເປັນໜີ້ມາ ບໍ່ໄດ້ຄືເກົ່າ. ເຫັນບໍ່? ເຮົາ ມັນປົງບໍ່ໄດ້ເດ້ ມັນວາງບໍ່ອອກເດ້ເນາະ. ແມ່ລາວປະຕິບັດທຳ ຢ່າລືມໃດ໋ ຖືສິນແປດນີ້ ຊິໂກນຜົມບໍ່ໂກນຜົມກໍຢ່າ ຊິແຖມບໍ່ແຖມກໍຢ່າ ພີ້ ຢູ່ພີ້ ຈິດພີ້ມັນບໍລິສຸດເນາະ. ກໍລະນີນີ້ຄືກັນ ແມ່ລາວນະຕາຍ ພະພຸດທະເຈົ້າສັນລະເສີນ. ອັນນີ້ເລື່ອງເລົ່າໜຶ່ງ ເລື່ອງເລົ່າທີສອງ ໂອ້ຍ ມັນຊິຍາວໄດ໋ນີ້ເນາະ ປ້າ ຄືມາຕຽມມາຫຼາຍນິທານແທ້ວະ. ຈັກໂມງແລ້ວນີ້ນະ? ໂອ້ ຊິ 9 ໂມງແລ້ວ. ເອົາ ພໍດີຢຸດ 9 ໂມງຊະ. ສຸດທ້າຍບັດນີ້ ເລື່ອງສຸວັນນະສາມ ອ່ານໄດ້ເນາະ ອ່ານໄດ້ບໍ່? ຊາດົກຊາດທີສາມຂອງພະພຸດທະເຈົ້າ ຊື່ວ່າສຸວັນນະສາມ. ມີ ຊິບໍ່ຍາວ ເລົ່າຍາວເນາະ ມີຊາຍສອງຄົນ ພໍ່ແມ່ສອງຕະກູນນີ້ ເຂົາເຄີຍສັນຍາກັນ. ເຫັນບໍ່? ຄືຈີນເນາະ ຄົນເຮົາບູຮານຄືກັນ. ໂອ້ຍ ເຖົ້າເອີຍ ຈະແມ່ນພວກເຮົາຖືກຄໍກັນ ຢ່າໄປເຮັດເດີຕູ້ເດີ ມັນຊິເສຍສັດຈະ. ບາງເທື່ອເຂົາເກີດມາເຂົາບໍ່ມັກກັນກໍມີ ແມ່ນບໍ່ລະ? ມັນບໍ່ແມ່ນສະເປັກເຂົາຫັ້ນນະ ເວົ້າພາສາໄວລຸ້ນຊະ. ເອົາ ເຮົານີ້ມັກແມ່ນບໍ່? ສອງເຖົ້າ ສອງຜົວເມຍທາງນີ້ ສອງຜົວເມຍທາງນີ້ ເປັນສ່ຽວກັນເດ້. ໂອ້ ຈະແມ່ນເຮົາຮັກກັນເນາະ ສ່ຽວເນາະ ເພິ່ນວ່າ. ລູກເຮົາເກີດມາໃຫ້ເອົາກັນເດີ ເພິ່ນວ່າ. ລູກໂຕເປັນຜູ້ຊາຍ ລູກເຮົາເປັນຜູ້ຍິງ ໃຫ້ເອົາກັນ ສັນຍາກັນ ຢ່າໄປເຮັດ. ບາດເຂົາບໍ່ເອົາກັນນີ້ ຮ້າຍໃຫ້ລູກ ວ່ານີ້ນະ. ອັນນີ້ຄືກັນ ສອງຕະກູນນີ້ຢູ່ໃນອິນເດຍເນາະ ເຂົາສັນຍາກັນເນາະ ວ່າໃຫ້ເອົາກັນ ກໍເລີຍວ່າເຂົາບໍ່ຢາກຂັດພໍ່ແມ່ເນາະ ເຄົາລົບຄຳທຳນຽມເດ້. ເອົາ ເອົາກໍເອົາ ແລ້ວເຂົາກໍໄປລັກສັນຍາກັນສອງຄົນລັບໆ ວ່າເຮົາເອົາກັນເປັນປະເພນີເນາະ ເອົາກັນສ່ອງໜ້າກົດໝາຍຊື່ໆ ແຕ່ເຮົາບໍ່ຢູ່ນຳກັນ ວ່າຊັ້ນ. ເຂົ້າໃຈຕິ ບໍ່ຢູ່ນຳກັນ ຢ່າຊິໃຫ້ເວົ້າເລິກຫຼາຍ. ໃຫ້ຢູ່ຄົນລະຫ້ອງຄົນລະບ່ອນ ພໍ່ແມ່ມາຕຳທ່າ ເອີຍ ທີ່ຮັກ ຈັ່ງຊີ້ນະ ແທ້ໆ ສະແດງເອົາຊື່ໆ. ຢູ່ນຳກັນໄດ້ບາດນີ້ ປະຕິບັດທຳບາດນີ້ນະ ສອງຄົນນັ້ນປະຕິບັດທຳໃດ ຖືຄອງລືສີເບິດສອງເລີຍ. ຄາວໜຶ່ງນາງເທບທິດາລົງມາ ພະຍາອິນເນາະ ລົງມາ ໂອ້ຍ ເຈົ້າເອີຍ ສອງເຖົ້າລືສີນີ້ນະ ເຈົ້າອາຍຸສູງແລ້ວ ບາດເຈົ້າເຖົ້າມາ ບໍ່ມີລູກເຕົ້າເບິ່ງແຍງເຈົ້າໃດ. ແທ້ໆ ພະຍາອິນນັ້ນຊິຮູ້ແລ້ວວ່າຊະຕາສອງຄົນນີ້ຊິເປັນແນວໃດໃນອະນາຄົດ ກໍເລີຍບອກວ່າ ເຈົ້າຄວນມີລູກສາ ເພາະວ່າຖືຄອງລືສີເດ້ ບໍ່ແມ່ນຄອງສົງຄືເຮົາເດ້. ໂອ້ ເຮັດຈັ່ງໃດບໍ່ໃຫ້ຂາດພົມມະຈັນ? ພົມມະຈັນໄດ໋ແມ່ ຮັກສາເພດພົມມະຈັນນີ້ ຜູ້ໃດຮັກສາໄດ້ ເຖິງທຳໄວໄດ໋. ພວກເຮົານີ້ຢູ່ນຳກັນຈັ່ງຊີ້ ເຖິງທຳໄດ້ຂັ້ນໃດ? ໂສດາບັນ. ເຫັນບໍ່ ນາງວິສາຂານີ້ໄດ້ໂສດາບັນຕັ້ງແຕ່ອາຍຸ 7 ປີ ລາວແຕ່ງງານຕອນອາຍຸ 16 ປີ ໄດ້ໂສດາບັນເຖິງທຳຕັ້ງແຕ່ອາຍຸ 7 ປີພຸ້ນໃດ໋. ແມ່ອອກຄືກັນນີ້ ຢ່າຊິວ່າບໍ່ເຖິງເດີ ຢ່າຊິວ່າ ໂອ້ຍ ຈົ່ມນ້ອຍໃຈ ຂ້ານ້ອຍມີຜົວມີເມຍ ບໍ່ໄດ້ນຳເພິ່ນດອກ ໄດ້ແຕ່ສິນຫ້າສິນແປດນີ້ກໍພໍແລ້ວ. ຢ່າຊິວ່າເດ້ ປະຕິບັດແທ້ໆນີ້ ພໍ່ອອກແມ່ອອກຢູ່ກັບຜົວກັບເມຍນະ ເຖິງໂສດາບັນໄດ໋ ທຳສູງສຸດນະເນາະ. ສຳຄັນລະສັງໂຍດໄດ້ 3 ໃນ 10 ນີ້ໄດ໋ເນາະ. ອາດຊິບໍ່ເລົ່າເພິ່ນ ກຳມະຖານເພິ່ນເລົ່າໄດ້ນີ້ ມະຫາໄມນີ້ ພຸ້ນ ຜ້າບັກດຳໆ ມັນ ເພິ່ນນີ້ຊິເວົ້າໃຫ້ຟັງ. ຄັນເພິ່ນຄາໄດ້ເວົ້າໂລດເດີ ເພິ່ນບໍ່ຄາດອກ ມະຫາແປດພຸ້ນນະເນາະ. ເພາະສະນັ້ນ ລືສີນີ້ກໍເລີຍວ່າ ອັນນີ້ນິທານເດີ ທຳມະບົດ ຊາດົກຊາດໜຶ່ງຂອງພະພຸດທະເຈົ້າ ສະເຫວີຍຊາດໂພທິສັດ ເປັນສຸວັນນະສາມເນາະ. ກໍເລີຍວ່າ ເຮັດຈັ່ງໃດ ເອົາມືໃຫ້ລືສີ ລືສີຜູ້ຊາຍນີ້ເອົາມືລູບທ້ອງລືສີຜູ້ຍິງ ແລະຜູ້ຍິງກໍເລີຍຕັ້ງທ້ອງ ແລະກໍເລີຍອອກມາເປັນສຸວັນນະຊ້າງ. ເກີດມາເປັນລູກຊາຍເທວະດາເທວະບຸດແທ້ໆ ມີຄວາມເມດຕາ ເບິ່ງແຍງພໍ່ແມ່ຕັ້ງແຕ່ຍັງນ້ອຍ. ເກີດມາກໍມີນາງເທບພະທິດາມາຮັກສາອີກເດ້ຫັ້ນ. ພວກເຮົານີ້ມີເທວະດາຮັກສາໄດ໋ແມ່. ເຄີຍເຫັນບໍ່ ເດັກນ້ອຍຕົກເຮືອນບໍ່ເປັນຫຍັງ ເຄີຍເຫັນບໍ່? ແມ່ເຮົາກໍເຄີຍເວົ້າເນາະ ບໍ່ເປັນຫຍັງເດັກນ້ອຍ ເທວະດາອຸ້ມໄວ້ ເທວະດາເອົາເສື່ອຮອງຮັບໄວ້. ແຕ່ເຈົ້າເຖົ້າມາ ລອງໂດດເບິ່ງດູ ມັນບໍ່ຂາຫັກ. ເທວະດາມັນໃຫຍ່ແລ້ວ ບໍ່ຮັກສາມັນດອກ ມັນຢາກໂດດຕາຍກະໂດດໂລດ ເຂົາວ່າ. ແຕ່ເດັກນ້ອຍເທວະດາດູແລໄດ໋. ສຸວັນນະສາມນີ້ກໍນາງອີ່ຫຍັງແຫຼະ ມາຮັກສາໄດ໋ເນາະ. ສຸວັນນະສາມໃຫຍ່ເຕີບໂຕຂຶ້ນມາແລ້ວກໍມີຄວາມເມດຕາ ຮັກແພງ ແມ່ນແຕ່ສັດສາວາສິ່ງເສືອ ໝີເໝືອຍກໍຮັກລາວນະ ແລ່ນນຳກົ້ນເປັນຝູງ. ບາດນີ້ມີມື້ໜຶ່ງໄປອາບນ້ຳຢູ່ທ່າ ໄປຕັກນ້ຳມາໄວ້ໃຫ້ແມ່ ພໍ່ແມ່ອາບເນາະ. ເລົ່າຄືນວ່າພໍ່ແມ່ຫັ້ນຕົງກັບພະຍາອິນມາທຳນາຍ. ສອງເຖົ້ານີ້ໄປຫາບັກໄມ້ມາກິນ ໄປແລ້ວງູເຫົ່າມັນຄິດວ່າເພິ່ນຊິມາທຳລາຍຮັງມັນ ມັນກໍເປົ່າຕາເພິ່ນບາດນີ້ນະ ສອງເຖົ້ານະ ຕາບອດ ບໍ່ເຫັນຮຸ່ງບາດນີ້. ສຸວັນນະສາມກໍເບິ່ງແຍງ ອັນນີ້ເລົ່າລັດໆເດີ ຈະບໍ່ລົງຄຳເວົ້າລາຍລະອຽດ. ສຸວັນນະສາມກໍເບິ່ງແຍງ ດີໃຈໄດ້ເບິ່ງແຍງພໍ່ແມ່ນະ ພໍ່ແມ່ຕາບອດ ຕົ້ມນ້ຳໃຫ້ອາບ ຕັກນ້ຳມາໃຫ້ພໍ່ແມ່ອາບ ແລ້ວກໍຫາອາຫານມາໃຫ້ ຫາໝາກໄມ້ມາໃຫ້ພໍ່ແມ່ກິນ. ລືສີເຂົາຖືຄອງເດ້ ເຂົາກິນໝາກໄມ້ເດ້ ກິນຫົວມັນ ກິນໝາກໄມ້ ເຂົາຈະບໍ່ກິນສັດເນາະ ກິນໜໍ່ໄມ້ ຕົ້ມໜໍ່ໄມ້ ອີ່ຫຍັງຊີ້ນີ້. ພວກມີຊີວິດແຕ່ບໍ່ມີວິນຍານ ສິ່ງໃດມີວິນຍານເຂົາຈະບໍ່ກິນເນາະ ເຂົາຖືຄອງລືສີເດ້ເນາະ. ບາດນີ້ພໍດີມີມື້ໜຶ່ງ ສຸວັນນະສາມໄປອາບນ້ຳ ອັນພະຍາກະບິນລະຍັກເນາະ ເປັນພະລາຊາ ອອກລ່າສັດ ເພາະວ່າເພິ່ນຈະອາທິດໜຶ່ງ ເດືອນໜຶ່ງ ເພິ່ນຈະອອກລ່າສັດ. ໄປເຫັນສຸວັນນະສາມຢູ່ກັບຝູງສັດ ຄິດວ່າເປັນສັດ ຍິງໂລດ ຍິງທະນູຖືກອັນນີ້ ຫົວໃຈ ຂ້າງຫົວໃຈນີ້ ລາວຈົນຊິຕາຍແລ້ວ ພໍດີຈຶ່ງຮູ້ວ່າເປັນຄົນ ເປັນມະນຸດ. ກະບິນລະພັດກໍໄປຂໍໂທດ ໂອ້ຍ ຂ້ອຍບໍ່ຮູ້ ຂ້ອຍບໍ່ນຶກວ່າເຈົ້າເປັນສັດ ລາວວ່າ. ສຸວັນນະສາມວ່າ ເອີ ບໍ່ເປັນຫຍັງດອກ ເຈົ້າບໍ່ໄດ້ເຈດຕະນາ ລາວວ່າ ຂ້ອຍບໍ່ຖືໂທດດອກ ຂ້ອຍບໍ່ກໍ່ກຳເຈົ້າ ບໍ່ກໍ່ ບໍ່ສ້າງ ບໍ່ຈອງກຳຈອງເວນເຈົ້າດອກ ລາວວ່າ. ແຕ່ຂ້ອຍຂໍຮ້ອງໃຫ້ເຈົ້າໄປເບິ່ງພໍ່ເບິ່ງແມ່ຂ້ອຍແດ່ ໃຫ້ເຈົ້າດູແລພໍ່ແມ່ຂ້ອຍເດີ ພໍ່ແມ່ຂ້ອຍຕາບອດ ເປັນລືສີ ໃຫ້ເຈົ້າອຸປະຖຳຊ່ວຍແດ່. ພະຍາຜູ້ນີ້ກໍຮັບປາກ ແລ້ວກໍໄປບອກພໍ່ແມ່ວ່າ ລູກເຈົ້າຖືກຂ້ອຍຍິງຕາຍແລ້ວ ວ່າຊັ້ນນະ ຊິຕາຍແລ້ວ. ພໍ່ແມ່ກໍແລ່ນມາ ພະລາຊານີ້ພາມາ ມາໂລດແຜ່ເມດຕາແຜ່ຈິດ ດ້ວຍອະທິຖານຈິດ. ໜຶ່ງ ພໍ່ແມ່ອະທິຖານຈິດ ເພາະວ່າຜູ້ບໍລິສຸດດ້ວຍສິນ ເໝືອນເຮົາມັກທານໃຫ້ພະສົງຜູ້ບໍລິສຸດນີ້ແຫຼະ ເພິ່ນອະທິຖານຈິດໃຫ້ເຮົາ. ຜູ້ນັ້ນກະ ພໍ່ແມ່ກໍອະທິຖານຈິດ ໂອ້ຍ ບໍ່ໃຫ້ລູກຜູ້ຂ້າເປັນຫຍັງເດີ ຄັນລູກຜູ້ຂ້າຊິມີຊີວິດກໍຂໍໃຫ້ຄືນມາ. ນີ້ ແລ້ວກໍດ້ວຍຄວາມເມດຕາຂອງລາວຫັ້ນ ຕໍ່ພໍ່ຕໍ່ແມ່ ຄວາມອຸປະຖຳເບິ່ງແຍງພໍ່ແມ່ ອຳນາດໂຕນັ້ນເຮັດໃຫ້ສອນພິດນັ້ນ ທີ່ຖອດອອກໄປແລ້ວນີ້ ພິດຢູ່ໃນໂຕນີ້ກໍຈະຫາຍໄປ ກາຍມາເກີດມາ ກັບຄືນມາມີຊີວິດເປັນສຸວັນນະສາມຄືເກົ່າ ໄດ້ດູແລພໍ່ແມ່. ຍ້ອນຫຍັງ? ຍ້ອນອຳນາດບາລະມີພໍ່ແມ່. ເຫັນບໍ່? ເພິ່ນຈຶ່ງກ່າວເປັນວ່າ ນິມິດຕັງ ສາທູຣູປານັງ ກະຕັນຍູກະຕະເວທິຕາ. ການຮູ້ບຸນຄຸນຂອງຄົນເປັນເຄື່ອງໝາຍຂອງຄົນດີ. ມາຕາປິຕູອຸປະຖານັງ ປຸດຖາທາລາສາສັງຄະໂຫ ອະນາກຸລາຈະກຳມັນຕາ ເອຕະມັງຄະລະມຸດຕະມັງ. ການອຸປະຖາກດູແລບິດາມານດາເປັນມົງຄຸນອັນປະເສີດ ກ່າວໄວ້ຢູ່ໃນມົງຄຸນ 38 ເຫັນບໍ່? ທີ່ເພິ່ນເອົາໄປສູດມົງຄຸນ. ນີ້ແຫຼະຄືການດູແລພໍ່ແມ່. ແລ້ວພະພຸດທະເຈົ້າສັນລະເສີນພະສົງອົງນັ້ນແລ້ວ ເພິ່ນກໍຍົກເອົາຫຼັກທຳຂຶ້ນມາ. ໜຶ່ງ ພະສົງຜູ້ໃດຫາກເຮັດໃຫ້ພໍ່ແມ່ນີ້ເກີດສັດທາຕໍ່ພະພຸດທະສາສະໜາໄດ້ ເປັນມົງຄຸນ ເປັນບຸນໃຫ້ແກ່ພະອົງນັ້ນ ນອກຈາກຈະເປັນບຸນໃຫ້ກັບພໍ່ກັບແມ່. ສອງ ພະສົງອົງໃດເຮັດໃຫ້ພໍ່ແມ່ເກີດປັນຍາ ມີສິນທຳໃນທາງພຸດທະສາສະໜາ ຜູ້ນັ້ນຈະເປັນບຸນເປັນກຸສົນ. ເຫັນບໍ່? ພະສາລີບຸດໄດ້ຍິນພະພຸດທະເຈົ້າເທດນີ້ ໂອ້ ຢາກໃຫ້ແມ່ມາສັດທາ ຈົນບັ້ນປາຍຊີວິດ ມັນຈັ່ງເຮັດສຳເລັດໄດ໋. ອັນນີ້ເພິ່ນຖືວ່າເພິ່ນ ເຮັດແຕ່ຍັງໜຸ່ມນີ້ຖືວ່າສົມຄວນແລ້ວ ດຶງເອົາພໍ່ເອົາແມ່ມາປະຕິບັດທຳ. ສາມ ເພິ່ນເອງຕ້ອງສິນບໍລິສຸດ ເຫັນບໍ່? ປະຕິບັດ ປະພຶດປະຕິບັດສິນທຳຕາມກິດຈະວັດ ຕາມພະທຳມະວິໄນ. ນີ້ ອັນທີສີ່ ເພິ່ນນີ້ຕ້ອງແຜ່ບຸນແຜ່ກຸສົນ ບໍ່ແມ່ນອຸທິດໃດ ແຜ່ບຸນແຜ່ກຸສົນ ບູຊາຄຸນພໍ່ແມ່ ໝາຍເຖິງພໍ່ແມ່ຍັງມີຊີວິດຢູ່ ແຜ່ບຸນແຜ່ກຸສົນອຸດໜູນ. ເຫັນບໍ່ ແມ່ອອກເຄີຍເວົ້າ ເວລາກິນທານ ໂອ້ຍ ອາຈານແຜ່ເມດຕາໃຫ້ແດ່ ນັ້ນແຫຼະ. ບໍ່ແມ່ນວ່າ ອາຈານຢາດນ້ຳຂ້ານ້ອຍແດ່ ບໍ່ແມ່ນແນວນັ້ນໃດ ຢ່າໄປເວົ້າໃດ. ແຜ່ເມດຕາໃຫ້ຂ້ານ້ອຍແດ່ ຄັນວ່າຢາດນ້ຳນີ້ ພະຢ້ານໂລດເດ້ ມັນເປັນຜີເດ້ຕົວະນີ້ ເພິ່ນຊິວ່າ ເຫັນບໍ່? ຕ່າງກັນເນາະ. ນີ້ ອັນທີຫ້າເນາະ ພະອົງນັ້ນຕ້ອງບໍ່ໃຫ້ເສື່ອມເສຍວົງຕະກູນ. ນີ້ເພິ່ນເຮັດຖືກຕ້ອງໝົດເລີຍ. ເອົາ ປະພຶດຜິດ ຄາດເຄື່ອນວິໄນ ຖືກໄລ່ສິກແມ່ນບໍ່ລະ? ເສຍໄດ້ເດ້ຫັ້ນນະ. ນີ້ຄືເພິ່ນທຳໜ້າທີ່ຂອງຄວາມເປັນພະລູກ ເອີ້ນໃຊ້ຄຳວ່າພະລູກຊະ. ຕົວເລື່ອງໜ້າທີ່ພໍ່ແມ່ກັບລູກ ບິດາມານດາກັບບຸດທິດາ ບຸດທິດາກັບພໍ່ແມ່ນີ້ ຫ້າຢ່າງຫັ້ນ ໃນຂີຫີປະຕິບັດຂອງພະສູດນັ້ນ ອາດຕະມາຊິບໍ່ເວົ້າຕົວນັ້ນ ອາດຕະມາມັກເທດຢູ່ເຮືອນດີ ຊິເວົ້າສະເພາະພະເທົ່ານັ້ນ ທຳໜ້າທີ່ກັບແມ່ກັບພໍ່ ມີຫ້າຢ່າງນີ້ເນາະ. ອັນນີ້ຄືຫຼັກທຳ ຄຸນນະທຳທີ່ເສີມສ້າງສະຕິປັນຍາໃຫ້ກັບອອກຕົນຍາດໂຍມໃນມື້ນີ້. ກໍຂໍຍຸຕິການໂອ້ລົມເທດສະໜາທຳມະບັນຍາຍແບບປະຍຸກ ປະສົມປະສານລະຫວ່າງນິທານທຳມະບົດ ແລະ ກໍຄວາມເປັນໄປເປັນມາ ສອງເລື່ອງເນາະ. ເລື່ອງໜຶ່ງຄືເລື່ອງພະພຸດທະເຈົ້າຈຳພັນສາຢູ່ປ່າເຊຕະວັນ ມີພິກຂຸອົງນັ້ນດູແລແມ່. ເລື່ອງສອງແມ່ນຊາດົກ ພະພຸດທະເຈົ້າສະເຫວີຍຊາດເປັນໂພທິສັດ ຊາດທີສາມ ຊື່ວ່າສຸວັນນະສາມ. ນີ້ຄືທີ່ມາທີ່ພະອາຈານເພິ່ນເຮັດ ຍ້ອນມີທີ່ໄປທີ່ມາຕັ້ງແຕ່ພຸດທະການ ອະລະຫັນຕະການ ແລະ ປັດຈຸບັນນະການພວກເຮົາ. ຂໍອະນຸໂມທະນາສັນລະເສີນ ເຊີດຊູຍົກຍ້ອງພະອາຈານນິລັນດອນ ທີ່ຄິດດີ ແລະ ກໍເປັນປະໂຫຍດຕໍ່ສັງຄົມ ແລະ ກໍເປັນບຸກຄົນແບບຢ່າງ ເປັນພະສົງແບບຢ່າງ ພະສົງໜຸ່ມນ້ອຍທີ່ໄດ້ນຳພາເອົາພໍ່ແມ່ອອກຕົນຍາດໂຍມ ພີ່ປ້ານ້າອາ ບໍ່ວ່າຈະເປັນພໍ່ຍົກແມ່ຍົກກໍຕາມ ໄດ້ເຂົ້າວັດຟັງທຳ ໄດ້ມາເສີມສ້າງສະຕິປັນຍາ ຖືວ່າເປັນຖືກຕ້ອງຕາມຫຼັກທຳນອງຂອງທຳໃນທາງພະພຸດທະສາສະໜາ ຕາມພຸດທະບັນຍັດ ຕາມພະທຳຄຳສອນ. ຂໍໃຫ້ບຸນກຸສົນຜົນບຸນທັງຫຼາຍທັງປວງທີ່ພະອາຈານໄດ້ດຳເນີນກິດຈະກຳອັນສຳຄັນໃນຊີວິດຂອງພະອາຈານ ກໍຄືເປັນວັນອາຍຸວັດທະນະມົງຄຸນ ເຮັດເກີດຂຶ້ນໃນວັນສຳຄັນຂອງຊີວິດຂອງພະອາຈານ ທີ່ໄດ້ຊີວິດຈາກພໍ່ຈາກແມ່. ພໍ່ແມ່ໃຫ້ອົງການ 32 ປະການມາແລ້ວ ຄົບອົງປະກອບ. ນີ້ຄືພໍ່ແມ່ໃຫ້ມູນມາ ແລະ ພະອາຈານຕອບແທນຕາມຫຼັກພະທຳຄຳສອນຫ້າປະການທີ່ໄດ້ກ່າວມາແນວນີ້. ຂໍໃຫ້ບຸນກຸສົນຜົນບຸນທັງຫຼາຍທັງປວງ ທີ່ທັງອອກຕົນຍາດໂຍມມາປະກອບສ່ວນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ແລະ ຂໍໃຫ້ບຸນກຸສົນຜົນບຸນທັງຫຼາຍທັງປວງທີ່ພະອາຈານໄດ້ເຮັດໃນວັນອາຍຸວັດທະນະມົງຄຸນ ຕອບແທນບຸນຄຸນບິດາມານດາ ຕາມທຳນອງຂອງທຳໃນພຸດທະສາສະໜາ ຂໍຈົ່ງເປັນບຸນເປັນມະຫາກຸສົນອັນຍິ່ງໃຫຍ່. ສັບພະທານັງ ທຳມະທານັງ ຊິນາຕິ ການໃຫ້ທຳເປັນທານ ຊະນະການໃຫ້ທັງປວງ. ຂໍໃຫ້ບຸນກຸສົນທັງຫຼາຍທັງປວງນີ້ ຈົ່ງຄ້ຳຈົ່ງຊູ ຍູ້ໜູນໃຫ້ພະອາຈານນິລັນດອນ ໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນາສານສົມບັດ ກ້າວກຸງເຮືອງໃນບໍວອນພະພຸດທະສາສະໜາ ເປັນຮົ່ມໂພຮົ່ມໄຊແກ່ອອກຕົນຍາດໂຍມສືບຕໍ່ໄປຊົ່ວການນານ. ຂໍນະມັດສະການ ແລະ ຈະເລີນພອນ.